ການຂົ່ມເຫງແມ່ນພຶດຕິກຳທີ່ເຮັດໃຫ້ຄົນອື່ນມີຄວາມເຈັບປວດ, ໄດ້ຮັບອັນຕະລາຍ ຫຼື ມີຄວາມອັບອາຍ. ການຂົ່ມເຫງມີຫຼາຍປະເພດ ເຊັ່ນ ການຂົ່ມເຫງທາງກົງ ເຊິ່ງແມ່ນການຂົ່ມເຫງທາງກາຍ ຫຼື ທາງວາຈາ ເຊັ່ນ ການໃຊ້ຄຳຫຍາບຄາຍ. ສ່ວນການຂົ່ມເຫງທາງອ້ອມ ແມ່ນການເຮັດໃຫ້ຄົນໃດຄົນໜຶ່ງຮູ້ສຶກວ່າເຂົາເຈົ້າບໍ່ມີຕົວຕົນ ໂດຍການບໍ່ສົນໃຈເຂົາເຈົ້າ ຫຼື ບໍ່ຊວນໃຫ້ເຂົາເຈົ້າຮ່ວມຫຼິ້ນເກມ ຫຼື ບໍ່ຊວນໄປງານລ້ຽງນຳ. ແລະ ການຂົ່ມເຫງທາງອອນລາຍ ແມ່ນການສົ່ງຂໍ້ຄວາມ, ອີເມວ ຫຼື ຄອມເມັນທາງສື່ສັງຄົມອອນລາຍທີ່ເປັນຂໍ້ຄວາມທີ່ຮຸນແຮງ. ຜູ້ທີ່ຂົ່ມເຫງຄົນອື່ນຈະຊອກຫາວິທີນຳໃຊ້ອຳນາດຄວບຄຸມຄົນອື່ນ ເພື່ອເຮັດໃຫ້ອີກຝ່າຍຮູ້ສຶກເສຍໃຈ ແລະ ເຮັດໃຫ້ຕົນເອງເບິ່ງຄືມີອຳນາດຂຶ້ນ. ຖ້າມີຄົນມາຂົ່ມເຫງເຮົາ, ໃຫ້ເບິ່ງໜ້າ ແລະ ບອກໃຫ້ເຂົາເຈົ້າຢຸດດ້ວຍນ້ຳສຽງທີ່ຈະແຈ້ງ ແລະ ທຸ່ນທ່ຽງ. ຖ້າການຕອບໂຕ້ເປັນສິ່ງທີ່ເຮັດຍາກ ຫຼື ບໍ່ປອດໄພ, ໃຫ້ຍ່າງໜີ ແລ້ວໄປບອກໝູ່, ພໍ່ແມ່, ຄູ, ທີ່ປຶກສາ ຫຼື ຜູ້ໃຫຍ່ທີ່ເຊື່ອໃຈໄດ້. ໃນກໍລະນີເຮົາຖືກຂົ່ມເຫງທາງອອນລາຍ, ແມ່ນບໍ່ໃຫ້ຕອບກັບ ຫຼື ສົ່ງຕໍ່ຂໍ້ຄວາມນັ້ນ, ແຕ່ໃຫ້ປິດກັ້ນເບີນັ້ນໃນໂທລະສັບຂອງເຮົາ ຫຼື ໃຫ້ເຊົາເປັນໝູ່ກັບຜູ້ນັ້ນຢູ່ໃນສື່ສັງຄົມອອນລາຍ. ໃຫ້ເກັບຫຼັກຖານກ່ຽວກັບການຂົ່ມເຫງທາງອອນລາຍໄວ້ ໂດຍການບັນທຶກຂໍ້ຄວາມ ຫຼື ຮູບພາບທີ່ກ່ຽວຂ້ອງ ແລ້ວລາຍງານໃຫ້ສື່ສັງຄົມອອນລາຍ ແລະ ຜູ້ໃຫຍ່ທີ່ເຊື່ອໃຈຮັບຮູ້. ຖ້າພົບເຫັນການຂົ່ມເຫງ, ບອກໃຫ້ເຂົາຮູ້ວ່າການຂົ່ມເຫງບໍ່ແມ່ນເລື່ອງທີ່ຖືກຕ້ອງ. ແຕ່ຖ້າເຂົາຍັງສືບຕໍ່, ແມ່ນໃຫ້ຍ່າງໜີ ແລ້ວຮ້ອງຂໍຄວາມຊ່ວຍເຫຼືອ. ໃຫ້ສືບຕໍ່ຂໍຄວາມຊ່ວຍເຫຼືອຈົນກວ່າຈະມີໃຜຮັບຟັງ ຫຼື ສະຖານະການມີການປ່ຽນແປງ. ຖ້າເຮົາຮູ້ຈັກໃຜທີ່ຖືກຂົ່ມເຫງ, ໃຫ້ສະແດງຄວາມເຫັນອົກເຫັນໃຈຕໍ່ເຂົາເຈົ້າ ເພື່ອໃຫ້ເຂົາເຈົ້າຮູ້ວ່າເຂົາເຈົ້າບໍ່ໄດ້ຢູ່ໂດດດ່ຽວ. ທຸກຄົນສາມາດຕົກເປັນເຫຍື່ອຂອງການຂົ່ມເຫງໄດ້. ຄົນຂົ່ມເຫງກັນດ້ວຍຫຼາຍເຫດຜົນ. ການຂົ່ມເຫງສາມາດສ້າງຄວາມເຈັບປວດທາງດ້ານຮ່າງກາຍ ແລະ ຈິດໃຈ. ແຕ່ຢ່າໂທດຕົວເອງ, ໃຫ້ຈື່ໄວ້ວ່າມັນບໍ່ແມ່ນຄວາມຜິດຂອງເຈົ້າ. ເຈົ້າສຸດຍອດແລ້ວ. ແລ້ວພົບກັນໃໝ່ໃນວິດີໂອຕໍ່ໄປ. ຢ່າລືມຕິດຕາມພວກເຮົາໄດ້ທີ່ amej.org ຫຼື ເບິ່ງເພີ່ມເຕີມໄດ້ທີ່ຊ່ອງຢູທູບຂອງພວກເຮົາ. ໄປລະ.